ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ແລະ ກໍຕ່າງປະເທດເນາະ. ແມ່ສົມຫວັງກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງແມ່ສົມຫວັງ Channel. ມື້ນີ້ກໍໄດ້ມີເວລາວ່າງແດ່ເລັກໆນ້ອຍໆເນາະ ກໍເລີຍໄດ້ມາອັບເດດຄລິບສາວໂສດໃຫ້ FC ໄດ້ເບິ່ງຕື່ມອີກເນາະ. ຫຼັງຈາກທີ່ມາຖ່າຍມື້ນັ້ນກະມີ FC ເພິ່ນຂໍເຟສ ຂໍລາຍ ຂໍຊ່ອງທາງການຕິດຕໍ່ເຂົ້າມາເນາະ. ມື້ນີ້ແມ່ສົມຫວັງກະຊິມາເອົາເຟສ ເອົາລາຍ ເອົາຊ່ອງທາງການຕິດຕໍ່ເມືອຝາກ FC ເນາະ. ມື້ນັ້ນມາຖ່າຍຊື່ຖາມເພິ່ນແລ້ວ ບັດຂາເມືອບັດລືມທຸກຄົນເລີຍ ກໍເລີຍ FC ເພິ່ນຂໍມາຢູ່ ແຕ່ບໍ່ໄດ້ສົ່ງໃຫ້ເນາະ. ດຽວມື້ນີ້ແມ່ສົມຫວັງຊິມາຂໍຊ່ອງທາງການຕິດຕໍ່ເມືອຝາກ FC ເນາະ. ຖ້າວ່າໃຜຢາກໄດ້ຊ່ອງທາງການຕິດຕໍ່ ກໍທັກແຊັດສ່ວນຕົວມາຫາແມ່ສົມຫວັງກໍໄດ້ເດີທຸກຄົນເດີ ໂດຍກໍບໍ່ວ່າກັນເນາະ. ມື້ນັ້ນກະຕັ້ງໃຈວ່າຊິເອົາເມືອໃຫ້ FC ຢູ່ ບັດຂາເມືອບັດລືມ ບັດນີ້ຟ້າວ ກໍບໍ່ຊາບວ່າຟ້າວແຮງຢູ່ດອກ ມັນກະປຸບກະປັບແລ້ວບັດລືມເນາະ. ໂດຍມື້ນີ້ກະຊິມາເອົາຊ່ອງທາງການຕິດຕໍ່ເມືອຝາກ FC ແລ້ວກໍມາອັບເດດເບິ່ງຫົວໃຈຂອງເພິ່ນວ່າຍັງວ່າງເບິດທັງສີ່ຫ້ອງຄືເກົ່າຢູ່ບໍ່ ມີຄົນຕິດຕໍ່ເຂົ້າມາຢູ່ບໍ່ ຫຼືຈັ່ງໃດເນາະ. ເພາະວ່າເພິ່ນກໍໄດ້ລົງຄລິບໄປ ຖ່າຍຄລິບໄປກໍຫຼາຍຊ່ອງເຕີບ. ດຽວມື້ນີ້ເຮົາຈະມາອັບເດດເບິ່ງຫົວໃຈຂອງເພິ່ນວ່າຍັງວ່າງບໍ່ຫຼືບໍ່ເນາະ. ແຕ່ວ່າມີ FC ຈອງແລ້ວບໍ່ຈັກ. ໂດຍ ກໍເພື່ອບໍ່ເປັນການຊັກຊ້າເສຍເວລາ ກໍໄປພົບພໍ້ກັບສາວໂສດເລີຍ. ຕອນນີ້ກໍໄດ້ມາຮອດເຮືອນສາວໂສດເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ. ເຮືອນເພິ່ນກໍແປະກັບຖະໜົນຫົນທາງໃຫຍ່ເນາະ ແປະກັບເສັ້ນທາງເລກທີ 13 ໃຕ້ ແປະທາງໃຫຍ່ເລີຍ. ນາເພິ່ນກໍຢູ່ໃກ້ໆເຮືອນເນາະ ຢູ່ເທິງຫົວເຮືອນນີ້ເລີຍ. ໄປຫາມາແວ່ກໍສະດວກສະບາຍເນາະ ຢູ່ທາງນີ້ເລີຍ. ອັນນີ້ກໍເປັນອ່າງປານິນເພິ່ນ ເມື່ອກ່ອນເພິ່ນຂາຍປານິນ ຂາຍປານິນຢູ່ເຮືອນນີ້ເລີຍ ແຕ່ກີ້ເນາະ. ບັດນີ້ເພິ່ນກໍໄດ້ຢາແລ້ວ ໄປຫາກ່ຽວເຂົ້າກ່ຽວນ້ຳແລ້ວບັດນີ້. ນີ້ມັນກໍໜ້າເຮືອນເພິ່ນ ມີກະທ່ອມນ້ອຍ ມີຕົ້ນດອກໄມ້. ນີ້ ກໍຊິປະມານນີ້ເນາະ. ໂດຍ ສະບາຍດີ ສະບາຍດີ ສະບາຍດີເນາະ. ມື້ນີ້ກໍໄດ້ມາອັບເດດສາວເພິ່ນຄືນ. ໂດຍ ລືມແລ້ວ ແມ່ສະຫວ່າງລືມແລ້ວ ຊື່ວ່າຈັ່ງໃດເນາະ? ຊື່ນາງນ້ອຍ. ຊື່ນາງນ້ອຍ. ໂດຍ ຈັກເປັນຫຍັງຄວາມຈຳສັ້ນ ສົງໄສໜຸ່ມຂຶ້ນບໍ່ ຫຼືເຖົ້າ? ໜຸ່ມຂຶ້ນ ໜຸ່ມຂຶ້ນ. ຄົນເຮົາຕ້ອງໃຫ້ກຳລັງໃຈຕົວເອງ. ຖ່າຍໄປແລ້ວຄລິບໜຶ່ງ ລືມຊື່ເລີຍ. ເອີຍ ເປັນຈັ່ງໃດຫົວໃຈທັງສີ່ຫ້ອງ? ຍັງວ່າງຄືເກົ່າ. ຍັງວ່າງຄືເກົ່າ. ໂດຍ ມີຄົນແຊັດຄົນຄຸຍເຂົ້າມາຢູ່ບໍ່? ມີ ແຕ່ວ່າຍັງບໍ່ພ້ອມວ່າຊິ ອ້າຍຊິໃຫ້ນັ້ນ ແບບປິດຈົງປິດໃຈເຈົ້າເດີ ອ້າຍຊິພ້ອມດູແລເຈົ້າ ແຕ່ຍັງບໍ່ມີໃຜວ່າແບບນັ້ນ. ສົມມຸດວ່າໝາກ 10 ນີ້ ປະມານໝາກໃດແລ້ວ? ຈັກຊິວ່າຈັ່ງໃດ ເຂົາກໍແບບວ່າຄຸຍແບບເວົ້າຫຍັງກັນຊື່ໆ. ຍັງຢູ່ໃນຂັ້ນທັກທາຍເນາະ. ໂດຍ ໝາກ 5 ກໍຍັງບໍ່ຮອດຊ້ຳເນາະ. ຍັງ ແລ້ວກໍໝາກ 3. ເປັນຈັ່ງໃດສາວໂສດເຮົາຊິລົງແຕ່ຄານໄດ້ຢູ່ບໍ່? ເອີຍເນາະ ເວົ້າຫຍອກເພິ່ນທຸກຄົນເລີຍ. ຈັ່ງໃດມື້ນີ້ຢູ່ເຮືອນຢູ່ຊານ? ຢູ່ເຮືອນ ຄືເກົ່າຄືເດີມ. ໜຸ່ມໆທີ່ທັກທາຍເຂົ້າມານີ້ ສ່ວນຫຼາຍເປັນຄົນທາງໃດ? ຄົນໄທ. ຄົນໄທເນາະ. ໂດຍ ຍັງບໍ່ມີເນາະ ຜູ້ແບບໃຈປ້ຳ ແບບໃຫ້ປິດໃຈພ້ອມຊິດູແລ ຍັງບໍ່ມີ. ຍັງ. ບໍ່ແມ່ນເຈົ້າກໍບໍ່ໄດ້ ອັນ ເວົ້າຫວານຄືນໃສ່ເພິ່ນ ບໍ່ໄດ້ເວົ້າບໍ່? ກໍເພິ່ນກໍແບບວ່າທັກທາຍ ແບບກິນເຂົ້າຫຍັງແລ້ວບໍ່ ຊື່ຫຍັງ ຍັງມີແຟນແລ້ວບໍ່ ອ້າຍຊິຂໍເປັນແຟນເຈົ້າໄດ້ບໍ່ ເພິ່ນກໍຖາມສ່ຳນີ້ຊື່ໆ. ຍັງບໍ່ເຖິງຂັ້ນວ່າຫວານເນາະ. ຍັງ. ເຮົາຊິຫວານໃສ່ເພິ່ນໂລດນີ້ກໍບໍ່ໄດ້ແລ້ວ. ເພິ່ນຍັງບໍ່ເຂົ້າດ້າຍເຂົ້າເຂັມເນາະ. ໂດຍ. ກ່ຽວເຂົ້າກ່ຽວນ້ຳຮອດໃສແລ້ວ? ໄດ້ແລ້ວບໍ່ເຄິ່ງໜຶ່ງ? ຍັງ ຍັງເນາະ. ມັນກໍໄດ້ເຈັດແປດໄຮ່. ມັນສຸກເບິດບໍ່ ຫຼືວ່ານີ້ລະ? ສຸກເບິດເລີຍ. ສຸກເບິດເລີຍ. ເຈົ້າຊິເອົາທັນຫຼືບໍ່? ຖ້າວ່າແລ້ວງວດນີ້ແມ່ນແລ້ວເລີຍເນາະ. ແມ່ນ. ເອີ ສະອອນເພິ່ນເດ້ທຸກຄົນ ຖ້າວ່າແລ້ວງວດນີ້ກໍແລ້ວເລີຍ. ມີເງິນແລ້ວກໍຢາກຈ້າງຫັ້ນແຫຼະ ແຕ່ວ່າບໍ່ມີເງິນ. ຖ້າຈ້າງນີ້ກໍປະມານ 2 ມື້ແລ້ວກໍແລ້ວນະ. 2-3 ມື້ກໍແລ້ວ. ຄົນງານກໍມີ? ມີ. ແຕ່ຍັງຂາດໂຕງໍເນາະ. ແມ່ນ. ແຕ່ຍັງຂາດໂຕງໍ. ໃຜນອນນາເຝົ້າເຂົ້າຫະ? ບໍ່ມີ. ມີແຕ່ຕອນຄ່ຳແລ້ວກໍເຂົ້າມາ. ຖ່າຍຫຼາຍຊ່ອງໄປຫຼາຍເຕີບບໍ່? ຫຼາຍເຕີບ ເຈັດແປດຊ່ອງ. ເປັນຈັ່ງໃດ ເມື່ອຍບໍ່? ເມື່ອຍຢູ່. ບາງຄົນກໍແຊັດ ແຊັດເຂົ້າມາແລ້ວກໍງຽບ ບາງຄົນກໍແຊັດມາແລ້ວກໍເຂົາກໍເວົ້ານຳຄຸຍນຳ. ກໍຊິປະມານນັ້ນເນາະ. ກໍມີໜຸ່ມໆແຊັດມາທາງແມ່ສະຫວ່າງ ແມ່ສະຫວ່າງກໍໄດ້ເອົາໃຫ້ເພິ່ນຢູ່ເຟສບຸກ. ດຽວນີ້ມີລາຍແລ້ວບໍ່? ມີແລ້ວ. ມີແລ້ວເນາະ. ໂດຍ. ເພາະວ່າທາງລາຍເພິ່ນສະດວກກວ່າ. ໂດຍ. ເພາະແລ້ວກໍທາງປະເທດໄທເພິ່ນມັກຫຼິ້ນລາຍເນາະ. ແມ່ນ. ເອີ ເພິ່ນບໍ່ຄ່ອຍຫຼິ້ນເຟສບຸກເພິ່ນ. ມື້ນີ້ກໍຊິຂໍລາຍເມືອຝາກ FC ໄວ້ເລີຍ ເພື່ອສາຍແນນຊິມາຮອດເນາະ. ຢາກເຫັນຢູ່ເດ້. ເອີ ຊິໜ້າຕາເປັນຈັ່ງໃດຕິ? ແມ່ນ. ລໍລຸ້ນຢູ່ແຫຼະເນາະ. ໂດຍ. ໂອ້ຍ ເນາະ ເພິ່ນກໍຕັ້ງລາຍແລ້ວ ໄປໃຫ້ຮ້ານບໍ່ຕັ້ງໃຫ້ ຫຼືວ່າແນວໃດ? ເບົາຫຍັງເກາະ ເບົາສີລັດເບາະ ມື້ນັ້ນ. ເອີ ເພິ່ນມາຖ່າຍແລ້ວກໍເພິ່ນຕັ້ງໃຫ້ເລີຍ. ຊ່ອງຢູທູບເຮົາເນາະ. ໂດຍ. ຜູ້ເປັນກໍເປັນ. ຄືເຮົາຕອນນັ້ນກໍເປັນ ແຕ່ວ່າລືມ. ຕອນນັ້ນກໍຕັ້ງເອງເຮັດເອງ ແຕ່ຕອນນີ້ລືມ ແລ້ວກໍໃຫ້ເພິ່ນເຮັດໃຫ້ເລີຍ. ບາງທີເຮົາເຄີຍເປັນຢູ່ ບາດແລ້ວບາດເຫິງໆ ມັນລືມແດ່ເນາະ. ແມ່ນ. ຊ່າງເປັນໄດ໋ຄົນເຮົານີ້ກໍດີ. ໂອ້ ເປັນຈັ່ງໃດ ຝັນຫວານຢູ່ບໍ່ມື້ຄືນ? ບໍ່ຫວານປານໃດ ເມື່ອຍກ່ຽວເຂົ້າ. ນອນຫຼັບປິ້ງຫວາ? ແມ່ນ. ເອີ ເນາະ. ເມື່ອຍກ່ຽວເຂົ້າ. ຍັງບໍ່ມີເນາະ ແບບວ່າຮັກແທ້. ຍັງ. ຍັງບໍ່ມີ. ສະຫຼຸບຄືຍັງໂສດຄືເກົ່າ. ໂສດຄືເກົ່າ. ເອີ ຍັງໂສດຄືເກົ່າ ຍັງເປີດໃຈຄືເກົ່າເນາະ. ໂດຍ. ໜຸ່ມໆທີ່ເຂົ້າມານຳຫຼັງກໍຍັງມີຫວັງຢູ່. ໂດຍ. ກໍມີແນວໃດຢາກຝາກເຖິງໜຸ່ມໆທີ່ເພິ່ນຊິເຂົ້າມາ? ກໍຢາກຝາກແບບວ່າ ຢາກໃຫ້ແບບ ຢາກມາໃຫ້ແບບຈິງໃຈນະ. ບໍ່ຕົ້ມບໍ່ຕົວະປະມານນີ້ເນາະ. ແມ່ນ. ໃຜໄປນາກ່ອນແລ້ວມື້ນີ້? ມື້ນີ້ບໍ່ໄດ້ໄປ ພັກຜ່ອນ. ເອີ ພັກຜ່ອນກ່ອນເນາະ. ກ່ຽວເຂົ້ານີ້ກໍເມື່ອຍແທ້ໄດ໋ ປວດເບິດກົກແຂນ. ແດດ ແດດ. ເອີ ມັນແດດນີ້ ຄືຊິເປັນຊິຕາຍໄດ໋ ມັນແດດນະ. ແຫມໜ້າແຫມຕາເນາະ. ແມ່ນ. ໃຜບໍ່ເປັນຊາວນານີ້ຊິບໍ່ຮູ້ປານໃດແຫຼະ. ນີ້ແຫຼະ ເຮົາລູກຊາວນາເນາະ. ເອີ ຫໍ່ໜ້າຫໍ່ຕາແລ້ວ ຜູ້ນັ້ນກໍດີ ປານນັ້ນບໍ່ໃຫ້ຊຸມເຮົາດຳເນາະ. ແຕ່ເຈົ້າຍັງຮັກສາໄດ້ດີເດ້ ຜິວຍັງຂາວນວນ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແລ້ວ. ກິນແລ້ວເນາະ. ໄດ້ຫຍັງກິນເຊົ້າ? ມາມ່າ. ມາມ່າ. ກິນແຕ່ແບບນີ້ໄປແຫຼະແຕ່ລະມື້. ເອີ ໄຂ່ເນາະ. ແມ່ນ. ອາຫານທີ່ຖະໜັດເລີຍນັ້ນນະ. ແມ່ນ ໄຂ່ກັບໝີ່. ເອີ ເພາະມັນງ່າຍແດ່. ແມ່ນ. ເອີຍ ທາງນີ້ໄປຫາໜໍ່ໄມ້ໜໍ່ມັນນີ້ທາງໃດບໍ່? ອາດຊິບໍ່ມີ ມີແຕ່ຄັນວ່ານະ ກະຂອງຕົວເອງປູກໄວ້ເອງຫັ້ນແຫຼະ. ເພາະມັນບໍ່ມີດອນມີປ່າເດ້ແຖວນີ້. ມັນໄກຫ້ວຍແດ່ເນາະ. ແມ່ນ. ເອີ ລືມຖາມວ່າເຈົ້າກໍເຮັດອາຫານກິນເປັນຢູ່ບໍ່? ເປັນ. ເປັນເນາະ. ໃນເຮືອນກໍມີແຕ່ເຮົາແຫຼະ ເປັນລາບ ເປັນກ້ອຍ ເປັນຂົ້ວ ເປັນແກງ ກໍມີແຕ່ເຮົາເຮັດ. ລ້ຽງແມ່ເນາະ. ໂດຍ. ຢູ່ເຮືອນເຈົ້າຍັງນ້ອງຈັກຄົນກໍຈະວ່າ? ມີນ້ອງສາວຜູ້ໜຶ່ງ ນ້ອງຊາຍໄປເຮັດວຽກ. ມີສາມຄົນລູກແມ່ເຈົ້າ? ສີ່. ມີອ້າຍອີກຜູ້ໜຶ່ງກໍເມືອເອົາເມຍຢູ່ເມືອງພີນ. ເອີ ເມືອງພີນເຊໂປນພຸ້ນ. ໂດຍ. ເອີ ສະແດງວ່າຍັງໂສດສາມຄົນ. ໂດຍ. ຍັງເຈົ້າກັບນ້ອງຊາຍນ້ອງສາວເນາະ. ໂດຍ. ນ້ອງຊາຍຫັ້ນລະພາເຮັດນານະບໍ່? ແມ່ນ. ເອີ ໃຫຍ່ເຕີບບໍ່? 18 19. ໂອ້ ໃຫຍ່ເດ້ນີ້ ໃກ້ຊິໄດ້ນ້ອງໃພ້ໄດ້ຫັ້ນແມ່ນນະ. 18 19 ລະແຊງທາງໂຄ້ງເອື້ອຍແລ້ວຈັກໜ້ອຍ. ບາງເທື່ອນ້ອງໄດ້ກ່ອນເອື້ອຍບໍ່ຈັກ. ເອີ ເວົ້າບໍ່ໄດ້ເດ້ຄົນຄູ່ມື້ເນາະ. ແມ່ນ. ເດັກນ້ອຍເຂົາເຈົ້າແຮ່ງເອົາກັນໄວ. ພວກກຳລັງຂຶ້ນນີ້ ໄວ ໄວເດ້ ໄວລຸ້ນ. ສາວບຸນປ່ຽງກໍມາຖາມຊ່ອຍແດ່ແມ້ ຊິຖາມຫຍັງກັນເນາະ. ມາກັບສາວບຸນປ່ຽງສອງຄົນ ມື້ນີ້ທະລີທະລີມາຕັ້ງແຕ່ເຊົ້າພຸ້ນ ກໍແຕ່ແກະຂີ້ຕາ. ມາມື້ກ່ອນນະ ໄປສຳພາດສາວໂສດຢູ່ບ້ານ ອັນໃກ້ນີ້ແຫຼະ ຕອນມາບັດຂີ່ລົດຈັກມາໄດ້ ບັດຕອນເມືອບັດວ່າລືມກະແຈ ລືມກະແຈຢູ່ເຮືອນ ບໍ່ໃຫ້ຜູ້ທາງບ້ານມາສົ່ງ. ໂອ້ຍ ລຳບາກເຂົາອີກວ່າ ບຸນແຕ່ບໍ່ໄປໄກໆກວ່າຫັ້ນລະ ຊັ້ນແຮງເວນ. ໂອ້ຍວ່າ ຢູ່ໃນເຮືອນເຈົ້ານີ້ກໍມີລົດຈັກຢູ່ບໍ່? ຍັງບໍ່ມີ. ຍັງບໍ່ມີ ໄປໃສຕ້ອງຍ່າງເນາະ. ຍ່າງລຳບາກແຮງ. ແດດໆຊິແຮງບໍ່ເວົ້າແຫຼະ. ມີແຕ່ລົດໄຖຄັນດຽວບໍ່? ລົດໄຖກໍບໍ່ມີ. ລົດໄຖກໍບໍ່ມີ. ເອົ້າ ບັດຊຸມເຈົ້າເຮັດນາເດ້ຊະ? ຢືມຂອງແມ່ສ່ຽວ. ຢືມຂອງແມ່ສ່ຽວມາໄຖຄາດແລ້ວ ແລ້ວກໍ ໄປສົ່ງເພິ່ນ. ນາໃກ້ກັນບໍ່? ແມ່ນ. ໂອ້ ລຳບາກຫຼາຍເຕີບເດ້ ຂ້ອຍວ່າເນາະ. ແມ່ນ. ມັນບໍ່ແມ່ນຂອງຕົວເອງ. ອີ່ຫຍັງກໍບໍ່ມີ. ເຮົາຕ້ອງໄດ້ມອບໜ້າ ຄັນຊິນັ້ນກໍຈັກຊິເຮັດຈັ່ງໃດເນາະ ຢາກໄດ້ເປັນຂອງຕົວເອງຢູ່ ຫາກຍັງບໍ່ມີແຫຼະເນາະ. ແມ່ນ. ພໍ່ເຈົ້າເສຍໄປໄດ້ 2 ປີບໍ່ ເຈົ້າວ່າເນາະ? ແຕ່ 2019. 19 2019 ໄດ້ 5 ປີແລ້ວເນາະ. ອັນນາທາງຫຼັງໆ ບ້ານທາງຫຼັງເຈົ້ານີ້ກໍຂອງເຈົ້າບໍ່? ບໍ່ ຂອງພີ່ນ້ອງ. ຂອງເຈົ້າຄຸງສຸດແຕ່ເຮືອນນີ້ເນາະ. ແມ່ນ. ກ່ຽວມາຫົວໃຈລາວອີກກ່ອນ. ອັນຕ່າງປະເທດກໍມີຢູ່ບໍ່ ແບບໂທມາຫຼິ້ນນຳ? ມີ. ຍັງບໍ່ມີນະ. ແບບວ່າຢູ່ໃນທັກທາຍຍັງບໍ່ທັນຖາມວ່າຢູ່ປະເທດໃດໄປຊີ້ນະເນາະ. ໂດຍ. ສະຫຼຸບກໍຫົວໃຈເພິ່ນຍັງວ່າງເດີທຸກຄົນເດີ. ບໍ່ໄດ້ໄປທາງໃດມື້ນີ້ ເພິ່ນຢູ່ເຮືອນມື້ນີ້ ພັກຜ່ອນ. ແດດ ມັນແດດແດ່. ແດດແຮງ. ກ່ຽວໄປຫຼາຍໜ້ອຍໄປຊິເປັນວິນເປັນວຽນເນາະ. ເຄີຍໄດ້ ເຮົານະ ກ່ຽວໄປກ່ຽວໄປແລ້ວກໍມຶບໄປບາດດຽວເລີຍ. ມັນແດດແຮງ. ແມ່ນແຫຼະ ເປັນວິນເດ້. ບາງຄົນນະ ເຂົາກ່ຽວເຂົ້າລະ 12 ໂມງ 1 ໂມງ ເຂົາຈະຂຶ້ນ. ໂອ້ ເຮົາບໍ່ໄດ້ ເຮົານີ້ 10 ໂມງ 11 ໂມງກໍຢາກຫາທາງຂຶ້ນແລ້ວ ມັນແດດ. ຄືສ່ຳນີ້ແຫຼະຫະ ຫາກະ 10 ໂມງແມ່ນບໍ່? ຫາກະ 10 ໂມງກໍຍັງແດດ. ແດດແຮງເລີຍ. ແມ່ນ. ຊ່ວງ 11 ຊ່ວງ 12 ຫາ 1 ໂມງນີ້ 2 ໂມງນີ້ແຮງບໍ່ເນາະ. ແມ່ນ. ແດດອີ່ຫຼີເນາະ. ກໍບໍ່ດົນນະ 3-4 ຊົ່ວໂມງແຕ່ລະມື້. ແດດ. ໄປມາຄຶດອີບາບເຮົາຕົວເອງ. ແມ່ນ. ແລ້ວເຈົ້າກໍຢາກໃຫ້ມັນແລ້ວໄວໆຫັ້ນແຫຼະ. ເມື່ອຍ ເຮັດສອງສາມຄົນເນາະ. ຜູ້ເຂົາຫຼາຍຄົນເຂົາກໍສະບາຍແດ່. ມັນວາບໆໄປເນາະ. ແມ່ນ. ແບ່ງໜ້າທີ່ກັນແດ່ ໂອ້ຍ ແຮງຄັກ. ມັດຄົນ ບັດຄົນເຂົ້າເຮັດແນວໃດຊະ? ຫາບເອົາ. ຫາບໃຊ່ໄໝ ຄັນລາວນະບໍ່? ແມ່ນ. ອໍ ຍັງມີຫາບ ເຈັບບ່າແທ້ໆເດ້ທຸກຄົນເອີຍ ຫາບເຂົ້າເນາະ. ເບື້ອງໜຶ່ງ 10 ພອນໜຶ່ງ ໂອ້ຍ ຕາດູນໄປແລ້ວ. ກະໂອເຄເນາະ ລົບກວນເວລາສາວໂສດເພິ່ນກໍມາເຫິງເຕີບແລ້ວ ສະຫຼຸບກໍຍັງວ່າງຄືເກົ່າເນາະ ຍັງໂສດຄືເກົ່າ. ໂດຍ. ສະດວກໃຫ້ຊ່ອງທາງຕິດຕໍ່ທາງໃດກໍບັດ? ທາງລາຍ ແອັບ ເຟສ ໄດ້ເບິດ. ເອົາທີ່ສະດວກເນາະ. ໂດຍ. ເອົາທີ່ສະບາຍໃຈຂອງເພິ່ນ. ໂດຍ. ໂດຍ ກະໄວ້ພົບກັນໃໝ່ໃນຄລິບໜ້າ. ສະບາຍດີ ສະບາຍດີ. ກະໂອເຄເນາະທຸກຄົນ ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ກະຄືຈັ່ງໄດ້ເບິ່ງໄດ້ຊົມໄປເນາະທຸກຄົນ ມີແນວໃດກະທັກທາຍຖາມກັນກັບເພິ່ນເອງກະໄດ້ເນາະ. ຖ້າວ່າຄຳເວົ້າຈາໃດ ເນື້ອຫາໃດມັນບໍ່ສຸພາບ ແມ່ສາວໝອງກໍຕ້ອງກາບຂໍໂທດຂໍອະໄພນຳຫຼາຍໆເດີທຸກຄົນເດີ. ໂດຍສຳລັບຄລິບນີ້ເນາະ ແມ່ສາວໝອງກໍຕ້ອງກາບຂອບມຸກຂອບໃຈ FC ທຸກໆທ່ານ ທີ່ເຂົ້າມາເບິ່ງແຕ່ຕົ້ນຈົນຈົບເນາະ. ໂດຍຂໍໃຫ້ FC ທຸກໆທ່ານຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນເດີທຸກຄົນເດີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ຮັ່ງໃຫ້ມີ ເຮັງໆລວຍໆຂຶ້ນກວ່າເກົ່າເນາະ. ໂດຍ ສາທຸ. ໂດຍສຳລັບຄລິບນີ້ເນາະ ກໍບໍ່ມີຫຍັງຫຼາຍ ຄືຈັ່ງນີ້ແຫຼະເນາະ ກໍໄວ້ພົບພໍ້ກັນໃໝ່ໃນຄລິບໜ້າເດີ ບັດນີ້ເນາະ. ສຳລັບຄລິບນີ້ກໍ ຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້. ໄວ້ພົບພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າສະບາຍດີ. ບາຍບາຍ.